ມັນຮົກ ມັນຮົກ ຈັກປະສັງປະຫຍາ ພີ່ນ້ອງເອີຍ. ເຮືອນກໍໄດ້ ໄຮ່ກວ່າຮັງໜູ ນີ້ໄຟກໍໄດ້ ພີ່ນ້ອງເອີຍ ໄຮ່ກວ່າຮັງໜູ ຮັງຕໍ່ ຮັງແຕນ ເຮືອນກໍຮົກເດ້ ພີ່ນ້ອງເອີຍ. ນີ້ແຫຼະເນາະ ວິຖີຊີວິດ ພີ່ນ້ອງເອີຍ ຢູ່ບ້ານເຮົາກໍແບບນີ້ແຫຼະ. ເປີດພາບມາບາດນີ້ ພີ່ນ້ອງເອີຍເນາະ ກະຍັງເຫັນທ້ອງຟ້າ ໂອ້ຍ ຂາວຈູນພູນ ພີ່ນ້ອງເອີຍ ແດດອອກ ລົມກະສີເຢັນໆ ພີ່ນ້ອງເນາະ. ອາດຊິລົມພັດວອຍໆ ໜາວໆ ແລ້ວບ້ານເຮົາ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ມາບ້ານເຮົາກໍໜາວໆ ເຢັນໆ ພີ່ນ້ອງເນາະ. ນີ້ແຫຼະທາງບ່າວຈ່ອຍ V2 ພີ່ນ້ອງເນາະ. ໂອ້ ມາຢູ່ເຮືອນຢູ່ຊານ ພີ່ນ້ອງ ພຸ້ນ ສາວບຸນລາວກວດເຮືອນ ພີ່ນ້ອງເອີຍ ມື້ນີ້. ປ້າ ລາວຂະຫຍັນອີ່ຫຼີມື້ນີ້ ຂະຫຍັນ ພີ່ນ້ອງເອີຍ ຂີ້ຝຸ່ນຂີ້ເຟືອຍຫຼາຍເນາະ ເພາະວ່າເຮືອນເຮົາມັນກໍຊິຮົກແດ່ໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ເພາະວ່າທາງບ່າວຈ່ອຍບໍ່ມີເກີຍອອກຫັ້ນນະ ພີ່ນ້ອງ ມັນເລີຍສັ່ນກະດຸດດຽວເນາະ. ກະບໍ່ຮູ້ວ່າຢາກໄດ້ຢູ່ ພີ່ນ້ອງເນາະ ແຕ່ຫາເງິນກ່ອນ ວ່າຊິໄດ້ບໍ່ ຫຼືຈັ່ງໃດ ພີ່ນ້ອງເອີຍ. ທາງເຮືອນທາງຊານກໍໄດ້ ຜູ້ ລາວກໍກວດເຮືອນກວດຊານໃຫ້ ພີ່ນ້ອງເອີຍ. ນີ້ແຫຼະ ມັນຫຼາຍ ມັນຮົກ ມັນຮົກ ຈັກປະສັງປະຫຍາ ພີ່ນ້ອງເອີຍ. ເຮືອນກໍໄດ້ ໄຮ່ກວ່າຮັງໜູ ນີ້ໄຟກໍໄດ້ ພີ່ນ້ອງເອີຍ ໄຮ່ກວ່າຮັງໜູ ຮັງຕໍ່ ຮັງແຕນ ເຮືອນກໍຮົກເດ້ ພີ່ນ້ອງເອີຍ. ນີ້ແຫຼະເນາະ ວິຖີຊີວິດ ພີ່ນ້ອງເອີຍ ຢູ່ບ້ານເຮົາກໍແບບນີ້ແຫຼະ. ວິຖີຊີວິດ ຖ່າຍໄປພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ. ນີ້ແຫຼະ ຖ້າບ່າວຈ່ອຍໄດ້ເກີຍຕໍ່ອອກມານີ້ກໍຊິກວ້າງຢູ່ດອກພີ່ນ້ອງເອີຍ ກໍຊິໄວ້ເຄື່ອງໄວ້ຂອງກໍຊິໄດ້ຫຼາຍຢູ່ ເພາະວ່າເຮືອນມັນສັ່ນກະດຸດເນາະ ມັນເລີຍບໍ່ໄດ້ພີ່ນ້ອງເອີຍເນາະ. ກໍເຮືອນບ່າວຈ່ອຍກໍສັ່ນກະດຸດ ເພາະວ່າຄັນວ່າຊື້ເສົາກໍສີ່ຕົ້ນພຸ້ນແຫຼະພີ່ນ້ອງເອີຍ ເສົາກໍໄດ້ເນາະ ສີ່ຕົ້ນ ເພາະວ່າເທິງເສົາ ເທິງໄມ້ ເທິງສັງກະສີ ພີ່ນ້ອງເອີຍເນາະ. ດິນເຮົາກໍຕ້ອງໄດ້ມາຖົມໃໝ່ ເພາະວ່າເຮົາກໍຊິກໍ່ຂຶ້ນໜ້ອຍໜຶ່ງພີ່ນ້ອງ ຄິດວ່ານະ ຖ້າບ່າວຈ່ອຍມີເງິນຈັກກ້ອນໜຶ່ງພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າຊິມີວັນນັ້ນຫຼືບໍ່ເນາະ ກໍຕ້ອງໃຫ້ກຳລັງໃຈຕົວເອງ ມັນຕ້ອງມີພີ່ນ້ອງເອີຍ ສັກມື້ ຄິດວ່ານະ. ນີ້ແຫຼະ ທາງເຮືອນບ່າວຈ່ອຍກໍໄດ້ພີ່ນ້ອງເອີຍເນາະ ກະຫາເງິນເຮັດເຮືອນນີ້ກໍ ໂອ້ ຫຼາຍປີເດ້ພີ່ນ້ອງເອີຍເນາະ. ແຕ່ວ່າຈ່ອຍຢູ່ປະເທດໄທກະໄດ້ນຳພີ່ນ້ອງຄົນໄທນີ້ແຫຼະພີ່ນ້ອງເນາະ ທີ່ວ່າເຄີຍໄປທຳງານຢູ່ພຸ້ນພີ່ນ້ອງເອີຍ ກໍເລີຍມາເຮັດເຮືອນຫຼັງໜຶ່ງ ພໍໄດ້ຢູ່ໄດ້ອາໄສພີ່ນ້ອງເນາະ. ກໍຢູ່ບ້ານນີ້ແຫຼະ ດິນດອນຕອນຫຍ້າກໍຊື້ເອົາເດ້ພີ່ນ້ອງເອີຍ ດິນກໍບໍ່ໄດ້ກວ້າງດອກວ່າ ແຕ່ວ່າຄັນວ່າມີເງິນກໍຊິຊື້ຕໍ່ອອກໄປອີກໜ້ອຍໜຶ່ງ ຄັນວ່າມີເນາະ ພີ່ນ້ອງກໍບໍ່ຮູ້ວ່າເພິ່ນຊິຂາຍໃຫ້ຫຼືບໍ່ເນາະ ກໍອາດຊິບໍ່ແພງປານໃດດອກມັ້ງພີ່ນ້ອງ ຫຼືວ່າໝື່ນປາຍນີ້ແຫຼະເນາະ ຄິດວ່າ. ມັນກໍຂ້າງບ້ານກໍບໍ່ມີຫຍັງເດ້ພີ່ນ້ອງເອີຍ ມັນອັນນັ້ນ ມັນແຄບຫັ້ນນະ ເພາະວ່າດິນເຮົາກໍບໍ່ໄດ້ກວ້າງປານນັ້ນພີ່ນ້ອງ. ບ່າວຈ່ອຍກໍເລີຍຢາກໄດ້ກໍ່ອອກ ພໍໄດ້ດັງຟືນດັງໄຟ ດັງແຕ່ຢູ່ໃນເຮືອນມັນກະດຳເຮືອນເນາະ ກະມັນບໍ່ມີ ເຮັດແນວໃດພີ່ນ້ອງ ຊິໄປດຳຂ້າງນອກກໍບໍ່ໄດ້ເນາະ. ເຮືອນກໍອາດຊິຮົກແດ່ພີ່ນ້ອງເອີຍເນາະ ມະນຸມມະນື້ນ ເພາະວ່າເຮືອນມັນບໍ່ແລ້ວຫັ້ນນະ ເຮືອນມັນຢູ່ຊື່ໆຫັ້ນແຫຼະພີ່ນ້ອງເນາະ ຄືວ່າເຮືອນຍັງບໍ່ເສັດສົມບູນ ຖ້າວ່າມັນມີເກີຍອອກມາກະ ມັນກໍຊິກວ້າງ ເຮົາກໍຊິໄວ້ເຄື່ອງໄວ້ຂອງກໍຊິໄດ້ຫຼາຍຫັ້ນນະພີ່ນ້ອງ ມັນກໍຊິໄວ້ເຄື່ອງໄວ້ຂອງຫຼາຍຢ່າງຫັ້ນແຫຼະພີ່ນ້ອງ. ຕອນນີ້ມັນບໍ່ແລ້ວ ມັນກໍຄືວ່າແຫຼະ ເຮືອນກວ້າງກໍເປັນເຮືອນຮອມ ເພາະວ່າມັນກໍຊິແຄບເຄື່ອງຂອງ ເພາະວ່າໃນເຮືອນມັນກະອັນນັ້ນນະພີ່ນ້ອງ. ຄືແບບນີ້ແຫຼະ ຍັງບໍ່ໄດ້ປູກະເບື້ອງ ມີເງິນ ພີ່ນ້ອງເອີຍ. ນີ້ແຫຼະ ເຮືອນກະຈັກກະຊັງ ປະຢາ ພີ່ນ້ອງເອີຍ ມັນມືດ ຄືວ່າແຫຼະ ຮົກໄປໝົດ ພີ່ນ້ອງເອີຍ ທັງເຮືອນທັງຊານກະໄດ້ເນາະ. ກະຖ່າຍແຕ່ໃນຮອດນອກ ຖ່າຍແຕ່ນອກຮອດໃນ ເຮືອນກະບໍ່ໄດ້ກັ້ນຫ້ອງກັ້ນແຫ້ງດອກ ພີ່ນ້ອງເອີຍ ນອນໄປ. ເຮືອນກໍບໍ່ໄດ້ກັ້ນຫ້ອງກັ້ນແຫ້ງດອກ ເພາະວ່າ ນີ້ແຫຼະພີ່ນ້ອງເອີຍ. ເຮືອນກໍໄດ້ພີ່ນ້ອງ ແບບນີ້ແຫຼະ. ເຮືອນມັນບໍ່ແລ້ວເນາະ. ໂອ້ຍ ຢາກໄດ້ເງິນຈັກກ້ອນໜຶ່ງເຮັດເຮືອນນີ້ກໍບໍ່ໄດ້ ຫາເງິນແນວໃດມັນຊິໄດ້ພີ່ນ້ອງເອີຍ. ນີ້ແຫຼະແມ່ໆ FC ອາດຊິເຫັນເນາະ ທັງເຮືອນທັງຊານຂອງບ່າວຈ້ອຍພີ່ນ້ອງ. ດິນກໍບໍ່ກວ້າງ ຄັນວ່າໄດ້ເກີຍອອກໄປໜ້ອຍໜຶ່ງກໍອາດຊິດູດີກວ້າງຂວາງແດ່ພີ່ນ້ອງເນາະ ເຮົາໄວ້ເຄື່ອງໄວ້ຂອງໄດ້ຫັ້ນນະພີ່ນ້ອງ. ອັນນີ້ເຮົາຍັງໄວ້ຫຍັງບໍ່ໄດ້ແຫຼະພີ່ນ້ອງ ເພາະວ່າຊິໄປໄວ້ຂ້າງນອກ ກໍສົມມຸດວ່າມັນບໍ່ໄດ້ມີຮົ້ວ ບໍ່ໄດ້ມີຂັງນະພີ່ນ້ອງເອີຍ ເພາະວ່າເຮືອນບ່າວຈ້ອຍມັນຍັງບໍ່ແລ້ວຫັ້ນນະ ມາຢູ່ຊື່ໆ ເພາະວ່າເຮົາຢູ່ເຮືອນເຮົາເອງຫັ້ນນະພີ່ນ້ອງ ມັນກໍສະບາຍຢ່າງໜຶ່ງ. ນີ້ແຫຼະພີ່ນ້ອງເອີຍ ຊີວິດແຕ່ລະມື້ ຍາກການຫາເງິນຫາຄຳນີ້ແຫຼະພີ່ນ້ອງເນາະ. ກະຖ່າຍໃຫ້ FC ໄດ້ເບິ່ງພີ່ນ້ອງເນາະ ທັງເຮືອນທັງຊານຂອງບ່າວຈ້ອຍພີ່ນ້ອງ. ຕູ້ເຢັນຕອນນັ້ນກໍຕາຍເດ້ພີ່ນ້ອງເອີຍ ບໍ່ໄດ້ແມ່ນວ່າ ຕູ້ເຢັນກໍຂອງເກົ່າເຂົາດອກ ຊື້ມືສອງເຂົາ ມັນກໍເສຍ. ກໍຕູ້ເຢັນຕົວນີ້ກໍຊື້ຫາເງິນໄວ້ພໍໄດ້ກິນນ້ຳເຢັນພີ່ນ້ອງເອີຍ ເລັກໆນ້ອຍໆ ກໍບໍ່ໄດ້ວ່າອັນນັ້ນດອກ ບໍ່ໄດ້ມີຫຍັງ. ນີ້ແຫຼະພີ່ນ້ອງເນາະ ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ. ອັນນີ້ກໍຄືຜືພີ່ນ້ອງເອີຍ ມັນກໍຫົກມະເນີມະເນີດພີ່ນ້ອງ ຈັກໄປສັງເປັນໄປສັງ. ຜືຊິຕຳສາດຫັ້ນເດ້ພີ່ນ້ອງ ໃຫ້ໄດ້ໄປຕຳສາດຄືແບບນັ້ນ ເອົາມາຕຳສາດຕຳສວດ. ມັນຍາກ ມັນບໍ່ມີບ່ອນໄວ້ພີ່ນ້ອງເອີຍ. ເຮືອນກໍບໍ່ມີບ່ອນໄວ້ ຖ້າວ່າມີບ່ອນໄວ້ບ່ອນອັນນັ້ນແດ່ ມັນກໍຊິກວ້າງຊິຂວາງຂຶ້ນກວ່າເກົ່ານັ້ນແຫຼະພີ່ນ້ອງ. ມັນບໍ່ມີແຫຼະ ມັນແບບນີ້ແຫຼະ ໄວ້ຫຍັງກໍລຳບາກ. ແມ່ນຢູ່ດອກວ່າ ເຮືອນເຈົ້າກໍປູກະເບື້ອງແລ້ວ ຢ່າງຊັ້ນຢ່າງນີ້ກໍປູ ກໍປູຫາເງິນດ້ວຍອັນນັ້ນເອງ ບໍ່ໄດ້ໄປປະເທດໄທ ແລ້ວກໍບໍ່ໄດ້ ບໍ່ມີເງິນຮອດຊິເຮັດຕໍ່ພີ່ນ້ອງເອີຍ. ຫາມາກໍຫຼາຍປີໄດ້ ເປັນ 10 ປີພຸ້ນແຫຼະ ພໍເຈົ້າໄປຢູ່ປະເທດໄທມານີ້ກໍໄດ້ພີ່ນ້ອງ. ກໍຖືວ່າຫາເຮືອນກໍຮົກໆ ພີ່ນ້ອງເອີຍ ບໍ່ຮູ້ຈັກອີ່ຫຍັງເປັນອີ່ຫຍັງ ມັນມະເນີດນີ້ແຫຼະ ໄປສັງກະເສຍດາຍພີ່ນ້ອງ. ມັນບໍ່ມີບ່ອນໄວ້ເນາະ ຖ້າມັນມີບ່ອນໄວ້ກະອາດຊິດີຂຶ້ນ ອາດຊິດູສວຍງາມກວ່າເກົ່າຢູ່ດອກພີ່ນ້ອງ. ອັນຢູ່ພີ້ກໍເປັນທົ່ງໄຮ່ທົ່ງນາພີ່ນ້ອງເອີຍ ທຳມະຊາດເນາະ. ຖ່າຍໃຫ້ແມ່ໆ FC ໄດ້ເບິ່ງເນາະ ຈັກເລັກຈັກນ້ອຍພີ່ນ້ອງເອີຍ. ກໍຝາກເປັນກຳລັງໃຈໃຫ້ນີ້ເດີພີ່ນ້ອງ ກົດໄລກົດແຊກົດຕິດຕາມ ເປັນແຮງໃຈໃຫ້ແດ່ເນາະ ເພາະວ່າເຮັດຄລິບມາກະບໍ່ມີຄົນເບິ່ງພີ່ນ້ອງເອີຍ. ລົງໄປກໍຄືສະໝ້ອຍສະໝີ ບໍ່ຮູ້ວ່າເປັນອີ່ຫຍັງພີ່ນ້ອງ. ບໍ່ແມ່ນວ່າອັນນັ້ນດອກ ຈັກຊິເຮັດຄລິບໄປສັງ ກ່ຽວກັບໄປສັງ ເພາະວ່າເຮັດຄລິບ ອັນນີ້ກໍຊິພະຍາຍາມຖ່າຍໃຫ້ໃນບ້ານ ໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ຖ່າຍໃນເຮືອນໃນຊານນີ້ແຫຼະ ເພາະວ່າໝູ່ເຈົ້າກໍອາດຊິ V2 ນະ ອາດຊິບໍ່ໄດ້ຖ່າຍຫຍັງເນາະ ຖ່າຍກິນເຂົ້າກິນນ້ຳ ຖ່າຍທົ່ວໆໄປພີ່ນ້ອງເອີຍເນາະ ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງທຳມະຊາດບ້ານເຮົານີ້ແຫຼະ. ລົມພັດພີ່ນ້ອງເອີຍ ລົມກະແຮງໆ ມື້ນີ້ອາກາດກະເຢັນໆເດ້ພີ່ນ້ອງ ອາດຊິບໍ່ ແບບບໍ່ສວຍງາມ ກໍບໍ່ວ່າກັນພີ່ນ້ອງ ລົມພັດເຢັນໆ ແບບວ່າອັນນັ້ນເນາະ ຖ່າຍວິວທຳມະຊາດບ້ານເຮົາພີ່ນ້ອງເອີຍ ບ້ານນອກຄອກນາເຮົາ ຄົນບ້ານນອກ ຖ່າຍໄປພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຊີວິດບ້ານໆ ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ແລ້ວການແລ້ວເກັບກ່ຽວແລ້ວກະ ເພິ່ນກະຊິເລີ່ມປ່ອຍງົວປ່ອຍຄວາຍອອກໄປຫາຢູ່ທົ່ງນາເນາະພີ່ນ້ອງ. ກະຜູ້ແລ້ວກະຍັງມີ ຜູ້ຍັງບໍ່ແລ້ວກະມີເດ້ພີ່ນ້ອງເອີຍ. ຜູ້ແລ້ວແລ້ວກະຫຼາຍ ແລ້ວນັ້ນຫຼາຍ ຜູ້ຍັງບໍ່ແລ້ວນີ້ກະຫຼາຍຄືກັນເດ້ພີ່ນ້ອງ. ເຫັນບາງບ້ານກະຍັງກ່ຽວຢູ່ເດ້ພີ່ນ້ອງເອີຍ ເຂົ້າ ບໍ່ແມ່ນວ່າຊິແລ້ວໝົດທຸກຄົນ ບໍ່ແມ່ນພີ່ນ້ອງ. ແລ້ວແຕ່ວ່າຜູ້ໃດໄວຜູ້ໃດຊ້ານັ້ນແຫຼະເນາະ ຄົນຫຼາຍຄົນໜ້ອຍພີ່ນ້ອງ. ນີ້ຄືແບບນີ້ແຫຼະ ລົມພັດວືນໆ ພີ່ນ້ອງ. ຖ້າມື້ນີ້ເຫັນຫາຍແດດໜ້ອຍໜຶ່ງ ແຕ່ລະມື້ນະແບບຝົນຄືຊິຕົກ ມືດຄຶ້ມຕະຫຼອດພີ່ນ້ອງ ອາກາດກະເຢັນ. ນີ້ແຫຼະ ມີມື້ນີ້ແຫຼະ ອາກາດໄຄແດ່ ມີແດດຫັ້ນນະພີ່ນ້ອງ ໄຄບໍ່ກະອາກາດໜາວຄືເກົ່າເນາະ ອາກາດກະໜາວເຢັນ. ນັ້ນແຫຼະ ກະມາຖ່າຍໃຫ້ແບບພໍ່ແມ່ພີ່ນ້ອງໄດ້ເບິ່ງເນາະ ແມ່ໆ FC ໄດ້ເບິ່ງໄດ້ຊົມພີ່ນ້ອງເອີຍ. ນີ້ແຫຼະ ຖ່າຍທົ່ວໄປເນາະ ໃຫ້ເບິ່ງພີ່ນ້ອງ. ພໍ່ໃຫຍ່ອັນນີ້ກະເກັບກວາດພີ່ນ້ອງ. ເຮືອນແປນນັ້ນແຫຼະ ຄັນວ່າບໍ່ແປນກະຄືວ່າແຫຼະ ຮົກພີ່ນ້ອງ ຈັກອີ່ຫຍັງເປັນອີ່ຫຍັງ ຕ້ອງເກັບຕ້ອງກວາດຫັ້ນພີ່ນ້ອງ. ເຮືອນມັນແຄບຫັ້ນນະ ມັນໄວ້ເຄື່ອງໄວ້ຂອງຄືແບບນີ້ແຫຼະ. ຄັນເຮົາບໍ່ໄວ້ອັນນີ້ກະບໍ່ມີບ່ອນໄວ້ ໄປໄວ້ບ່ອນອື່ນກະນ້ຳໝອກຕົກ ຝົນຕົກໃສ່ກະຂຶ້ນໝູ່ຂຶ້ນຫຍັງກະບໍ່ງາມພີ່ນ້ອງ. ອັນນີ້ກະຍັງຄືໜ້ອຍໜຶ່ງພີ່ນ້ອງເນາະ ເອົາໄວ້ຂ້າງໃນເຮືອນ. ໂອເຄພີ່ນ້ອງ ຄລິບນີ້ກະຊິບໍ່ມີຫຍັງຫຼາຍພີ່ນ້ອງເນາະ. ຖ້າວ່າຜິດພາດປະການໃດກະຂໍໂທດຂໍອະໄພນຳເດີ ແມ່ໆ FC ທຸກທ່ານທຸກຄົນເນາະ. ຝາກເປັນກຳລັງໃຈໃຫ້ແດ່ເດີ ຊ່ອງບ່າວຈ່ອຍ V2 ພີ່ນ້ອງເນາະ. ຫາຢູ່ຫາກິນທົ່ວໄປພີ່ນ້ອງເນາະ ຖ່າຍທົ່ວໄປ ໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງ.